ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ, ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນອັງຄານ ວັນທີ 7 ກໍລະກົດ 2026 ເຊິ່ງມີຂ່າວສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ສຸມໃສ່ວາລະແຫ່ງຊາດ ແກ້ໄຂຄວາມທຸກຍາກ. ກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ຈັດຂຶ້ນໃນວັນທີ 6 ກໍລະກົດ 2026 ຢູ່ທີ່ນະຄອນຫຼວງວຽງຈັນ, ເປັນປະທານຂອງທ່ານປະລິນຍາເອກ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ, ໂດຍເປັນກຽດເຂົ້າຮ່ວມຂອງທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດ, ມີບັນດາການນຳຂັ້ນສູງ, ອະດີດການນຳຂັ້ນສູງຂອງພັກລັດ, ນາຍົກລັດຖະມົນຕີ, ຮອງນາຍົກລັດຖະມົນຕີ, ສະມາຊິກລັດຖະບານ, ສະມາຊິກສະພາແຫ່ງຊາດ, ແຂກຖືກເຊີນທັງພາຍໃນ ແລະ ຕ່າງປະເທດ. ທ່ານປະລິນຍາເອກ ໄຊສົມພອນ ພົມວິຫານ ໄດ້ກ່າວບົດສຸນທອນພົດບາງຕອນວ່າ, ໃນຕົ້ນປີ 2026 ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ມີຫຼາຍເຫດການສຳຄັນ, ພັກປະຊາຊົນປະຕິວັດລາວ ໄດ້ສຳເລັດການດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ແລະ ໄດ້ດຳເນີນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ດ້ວຍຜົນສຳເລັດອັນຈົບງາມ, ກ້າວໄປເຖິງການດຳເນີນກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດ ໃນທ້າຍເດືອນມີນາຜ່ານມາ, ດ້ວຍການພິຈາລະນາຮັບຮອງເອົາຫຼາຍບັນຫາທີ່ສຳຄັນຂອງຊາດ, ດ້ວຍຄວາມມຸ່ງໝັ້ນໃນການພັດທະນາໃຫ້ປະເທດໃຫ້ມີຄວາມໜັກແໜ້ນຕາມທິດປະຊາຊົນຮັ່ງມີ, ປະເທດຊາດມັ່ງຄັ່ງເຂັ້ມແຂງ, ສັງຄົມມີປະຊາທິປະໄຕ, ສາມັກຄີປອງດອງ, ຍຸຕິທຳ, ສີວິໄລ ແລະ ຕາມຄາດໝາຍສູ້ຊົນທີ່ໄດ້ລະບຸໃນໂຄງການການເມືອງສະບັບທີ 3 ທີ່ລະບຸໄວ້ວ່າ ຮອດປີ 2055 ປະເທດເຮົາເປັນປະເທດທີ່ມີລາຍຮັບປານກາງຫາສູງ ແລະ ສ້າງລັດປະຊາທິປະໄຕປະຊາຊົນປົກຄອງດ້ວຍກົດໝາຍ. ບົນພື້ນຖານຈິດໃຈດັ່ງກ່າວ, ໂດຍສືບຕໍ່ການແກ້ໄຂຄວາມທຸກຍາກທາງດ້ານເສດຖະກິດການເງິນທີ່ດຳເນີນມາແຕ່ປີ 2021 ຫາ 2025 ຜ່ານມານັ້ນ, ພັກລັດຖະບານຈຶ່ງໄດ້ສະເໜີໃຫ້ມີການຮັບຮອງເອົາວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ, ເຊິ່ງເປັນເປົ້າໝາຍຕົ້ນຕໍຂອງກອງປະຊຸມສະໄໝວິສາມັນເທື່ອທີ 1 ໃນຄັ້ງນີ້. ກອງປະຊຸມໃນຄັ້ງນີ້ຈະໄດ້ພິຈາລະນາຮັບຮອງເອົາຫຼາຍບັນຫາສຳຄັນພື້ນຖານຂອງປະເທດຊາດ ຄື ພິຈາລະນາ ແລະ ຮັບຮອງເອົາບົດລາຍງານຂອງລັດຖະບານກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນຕົ້ນປີ 2026 ແລະ ທິດທາງແຜນການ 6 ເດືອນທ້າຍປີ 2026, ພິຈາລະນາ ແລະ ຮັບຮອງເອົາວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ, ພິຈາລະນາ ແລະ ຮັບຮອງເອົາການສ້າງ ແລະ ປັບປຸງກົດໝາຍສອງສະບັບຄື ກົດໝາຍວ່າດ້ວຍຄັງເງິນແຫ່ງລັດ ສະບັບສ້າງໃໝ່, ກົດໝາຍວ່າດ້ວຍງົບປະມານແຫ່ງລັດ ສະບັບປັບປຸງ. ພ້ອມນີ້ຍັງຈະໄດ້ພິຈາລະນາຮັບຮອງບັນຫາທີ່ສຳຄັນ ຈຳເປັນຕິດພັນກັບວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ. ຈາກນັ້ນ, ບັນດາສະມາຊິກສະພາແຫ່ງຊາດກໍຈະໄດ້ປະກອບຄຳຄິດຄຳເຫັນໃສ່ບົດລາຍງານຂອງລັດຖະບານ ແລະ ຮ່າງກົດໝາຍທີ່ຈະສະເໜີໃນກອງປະຊຸມຄັ້ງນີ້. ຮ່ວມມືສ້າງນັກທຸລະກິດກະສິກຳໜຸ່ມສູ່ການພັດທະນາທີ່ຍືນຍົງ. ກະຊວງກະສິກຳ, ສິ່ງແວດລ້ອມ ແລະ ສູນກາງຊາວໜຸ່ມປະຊາຊົນປະຕິວັດລາວ ຕົກລົງເຫັນດີເປັນເອກະພາບກັນ ເພື່ອລົງນາມເຊັນບົດບັນທຶກຄວາມເຂົ້າໃຈ MOU ຮ່ວມກັນ, ໂດຍມີຈຸດປະສົງຄື ເພື່ອເສີມຂະຫຍາຍບົດບາດຊາວໜຸ່ມ ດ້ວຍການຊຸກຍູ້ໃຫ້ຊາວໜຸ່ມກາຍເປັນກຳລັງຫຼັກແຫຼ່ງໃນການຂັບເຄື່ອນເສດຖະກິດສັງຄົມ, ຫັນປ່ຽນການຜະລິດກະສິກຳຄອບຄົວໄປສູ່ການຜະລິດເປັນສິນຄ້າທີ່ທັນສະໄໝ, ມີຄຸນນະພາບ ແລະ ໄດ້ມາດຕະຖານ, ເພື່ອຍົກລະດັບສີມືແຮງງານ ແລະ ເຕັກນິກ, ໂດຍສ້າງຂອບການຮ່ວມມື, ຝຶກອົບຮົມການປູກ, ການລ້ຽງທີ່ເປັນມິດຕໍ່ສິ່ງແວດລ້ອມ, ເພື່ອສ້າງນັກທຸລະກິດກະສິກຳໜຸ່ມມີອາຊີບ, ສາມາດຄຸ້ມຄອງການຜະລິດປັດໄຈກະສິກຳ, ຝຸ່ນ ແລະ ຫົວອາຫານ, ເພື່ອຫຼຸດຜ່ອນການນຳເຂົ້າ ແລະ ກຸ້ມຕົນເອງຕາມທິດເສດຖະກິດເອກະລາດເປັນເຈົ້າຕົນເອງ, ເພື່ອສ້າງເຄືອຂ່າຍການຕະຫຼາດ ແລະ ຄວາມສະຖຽນລະພາບ, ໂດຍສົ່ງເສີມການຮ່ວມມືລະຫວ່າງພາກລັດ, ຊາວກະສິກອນ ແລະ ພາກທຸລະກິດໜຸ່ມ, ເພື່ອສ້າງເຄືອຂ່າຍການຕະຫຼາດທີ່ໝັ້ນຄົງ ທັງພາຍໃນ, ຕ່າງປະເທດ, ພ້ອມທັງຮັບປະກັນລາຄາຜະລິດຕະພັນ ເພື່ອປົກປ້ອງຜົນປະໂຫຍດຂອງຜູ້ຜະລິດ ແລະ ຜູ້ບໍລິໂພກ ບົນພື້ນຖານຄວາມສະເໝີພາບ ເພື່ອຮັບມືກັບການປ່ຽນແປງສະພາບພູມອາກາດ ໂດຍນຳໃຊ້ທ່າແຮງຂອງຊາວໜຸ່ມເຂົ້າໃນການຮັບມືກັບການປ່ຽນແປງສະພາບດິນຟ້າອາກາດ ແລະ ການປົກປັກຮັກສາສິ່ງແວດລ້ອມໃຫ້ຍືນຍົງຕາມທິດວິໄສທັດຮອດປີ 2030. ເພື່ອຈັດຕັ້ງບັນດາຈຸດປະສົງດັ່ງກ່າວ, ໃນວັນທີ 3 ກໍລະກົດທີ່ຜ່ານມາ, ຢູ່ທີ່ກະຊວງກະສິກຳສິ່ງແວດລ້ອມ ຈຶ່ງໄດ້ຈັດພິທີເຊັນບົດບັນທຶກຄວາມເຂົ້າໃຈ MOU ລະຫວ່າງກະຊວງກະສິກຳສິ່ງແວດລ້ອມ ແລະ ສູນກາງຊາວໜຸ່ມປະຊາຊົນປະຕິວັດລາວ, ຈັດຂຶ້ນໂດຍການໃຫ້ກຽດລົງນາມຂອງສະຫາຍ ປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳສິ່ງແວດລ້ອມ ແລະ ສະຫາຍ ທອງລີ ສີສຸລິດ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ມີບັນດາສະຫາຍເລຂາຄະນະພັກຮາກຖານ, ຫົວໜ້າຫ້ອງການ, ກົມ, ກອງ, ສະຖາບັນ, ສະມາຊິກຊາວໜຸ່ມຂອງກະຊວງກະສິກຳສິ່ງແວດລ້ອມ ແລະ ສູນກາງຊາວໜຸ່ມປະຊາຊົນປະຕິວັດລາວເຂົ້າຮ່ວມ. ການລົງນາມໃນຄັ້ງນີ້ເປັນຂີດໝາຍອັນສຳຄັນ, ເຊິ່ງໄດ້ບົ່ງບອກເຖິງຄວາມສາມັກຄີ, ຄວາມຮ່ວມມືອັນແໜ້ນແຟ້ນ ແລະ ຄວາມຮັບຜິດຊອບຮ່ວມກັນ ລະຫວ່າງກະຊວງກະສິກຳສິ່ງແວດລ້ອມ ແລະ ສູນກາງຊາວໜຸ່ມປະຊາຊົນປະຕິວັດລາວ ໃນການສ້າງສັນຜົນງານ ແລະ ພັດທະນາປະເທດຊາດຕາມທິດ ແລະ ໜ້າທີ່ຂອງຕົນ ໃຫ້ປາກົດຜົນເປັນຈິງ ຕາມແນວທາງຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ພັກປະຊາຊົນປະຕິວັດລາວວາງອອກ. ລາວ-ຈີນສະຫຼອງວັນສ້າງຕັ້ງພັກຄອມມູນິດຈີນຄົບຮອບ 105 ປີ. ຄະນະໂຄສະນາອົບຮົມສູນກາງພັກ, ຄະນະພົວພັນຕ່າງປະເທດສູນກາງພັກ ແລະ ສະຖານເອກອັກຄະລັດຖະທູດຈີນປະຈຳລາວ ຈັດພິທີສະເຫຼີມສະຫຼອງວັນສ້າງຕັ້ງພັກຄອມມູນິດຈີນຄົບຮອບ 105 ປີ ແລະ ຜົນການຄົ້ນຄວ້າແນວຄິດ ສີຈິ້ນຜິງ ວ່າດ້ວຍສັງຄົມນິຍົມທີ່ມີສີສັນພິເສດຂອງຈີນໃນຍຸກໃໝ່, ຈັດຂຶ້ນໃນວັນທີ 3 ກໍລະກົດ 2026 ທີ່ນະຄອນຫຼວງວຽງຈັນ, ໂດຍມີທ່ານພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກຜູ້ປະຈຳການ, ຄະນະເລຂາທິການສູນກາງພັກ, ທ່ານ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ທ່ານນາງ ຟາງ ຫົງ ເອກອັກຄະລັດຖະທູດຈີນປະຈຳລາວ ແລະ ພະນັກງານຂັ້ນນຳພາຍໃນຄະນະໂຄສະນາອົບຮົມສູນກາງພັກເຂົ້າຮ່ວມ. ໃນພິທີ, ທ່ານພົນເອກ ວິໄລ ຫຼ້າຄຳຟອງ ໄດ້ກ່າວສະແດງຄວາມຮູ້ສຶກເປັນກຽດ ແລະ ປີຕິຍິນດີເປັນຢ່າງຍິ່ງ ທີ່ໄດ້ຕາງໜ້າໃຫ້ສູນກາງພັກປະຊາຊົນປະຕິວັດລາວເຂົ້າຮ່ວມ ແລະ ອ່ານສານອວຍພອນວັນສ້າງຕັ້ງພັກຄອມມູນິດຈີນຄົບຮອບ 105 ປີ ໃນພິທີອັນສຳຄັນນີ້, ພ້ອມທັງເຊື່ອໝັ້ນວ່າ ການຈັດພິທີໃນຄັ້ງນີ້ຈະເປັນການປະກອບສ່ວນສຳຄັນເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບອັນເປັນມູນເຊື້ອທີ່ມີມາແຕ່ດົນນານ ລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ-ຈີນ ກໍຄື ການສ້າງຄູ່ຮ່ວມຊະຕາກຳລາວ-ຈີນທີ່ເຂັ້ມແຂງໜຽວແໜ້ນໃນທຸກສະພາບການຂອງຍຸກໃໝ່. ສານອວຍພອນມີເນື້ອໃນເລິກເຊິ່ງ, ສ່ອງແສງໃຫ້ເຫັນຜົນສຳເລັດທາງດ້ານທິດສະດີ ແລະ ພຶດຕິກຳຕົວຈິງຂອງປະຊາຊົນຈີນອ້າຍນ້ອງ ພາຍໃຕ້ການນຳພາຂອງພັກຄອມມູນິດຈີນ ໃນຕະຫຼອດໄລຍະກວ່າໜຶ່ງສະຕະວັດທີ່ຜ່ານມາ. ໂອກາດວັນສ້າງຕັ້ງພັກຄອມມູນິດຈີນຄົບຮອບ 105 ປີ, ທ່ານພົນເອກ ວິໄລ ຫຼ້າຄຳຟອງ ຍັງໄດ້ອວຍພອນໃຫ້ສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ການຮ່ວມມືຍຸດທະສາດຮອບດ້ານ ໝັ້ນຄົງ, ຍາວນານ ຕາມທິດສີ່ດີ ແລະ ສ້າງຄູ່ຮ່ວມຊະຕາກຳລາວ-ຈີນ ແລະ ຈີນ-ລາວ ທີ່ເຂັ້ມແຂງໜຽວແໜ້ນໃນທຸກສະພາບການຂອງຍຸກໃໝ່ ຈົ່ງໝັ້ນຄົງ ຂະໜົງແກ່ນ ນັບແຕ່ມື້ແຕກດອກອອກຜົນຢ່າງບໍ່ຢຸດຢັ້ງ. ຈາກນັ້ນ, ທ່ານປະລິນຍາເອກ ຄຳພັນ ເຜີຍຍະວົງ ໄດ້ຕີລາຄາສູງຕໍ່ເນື້ອໃນສານອວຍພອນຈາກຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ເຖິງຄະນະກຳມະການສູນກາງພັກຄອມມູນິດຈີນ ໃນໂອກາດວັນສ້າງຕັ້ງພັກຄົບຮອບ 105 ປີ, ເຊິ່ງໄດ້ສ່ອງແສງໃຫ້ເຫັນພາລະກຳປະຫວັດສາດ ແລະ ຜົນສຳເລັດຕົວຈິງຂອງປະຊາຊົນຈີນອ້າຍນ້ອງ ພາຍໃຕ້ການນຳພາຂອງພັກຄອມມູນິດຈີນ ແລະ ຕີລາຄາສູງຕໍ່ຄຳເຫັນຂອງທ່ານນາງ ຟາງ ຫົງ ທີ່ໄດ້ກ່າວເຖິງຜົນງານ ແລະ ວິລະກຳອັນລ້ຳເລີດຂອງພັກຄອມມູນິດຈີນ ໃນການນຳພາຊີ້ນຳປະຊາຊົນຈີນອ້າຍນ້ອງເຮັດສຳເລັດພາລະກິດຂອງພັກຂອງຊາດ ກໍຄື ການເຮັດສຳເລັດເປົ້າໝາຍສູ້ຊົນ 100 ປີ, ເຫດການທຳອິດ ແລະ ເປັນພື້ນຖານອັນໜັກແໜ້ນໃຫ້ແກ່ການຫັນເປັນທັນສະໄໝ ຕາມແນວຄິດ ສີຈິ້ນຜິງ ວ່າດ້ວຍການສ້າງສັງຄົມນິຍົມທີ່ມີສີສັນພິເສດຂອງຈີນໃນຍຸກໃໝ່ ກໍຄື ການສູ້ຊົນເພື່ອບັນລຸເປົ້າໝາຍ 100 ປີ, ເຫດການທີສອງ ແລະ ຄວາມມຸ່ງໝັ້ນໃນການຟື້ນຟູຄວາມຈະເລີນຮຸ່ງເຮືອງຂອງຊົນຊາດຈີນ. ທ່ານນາງ ຟາງ ຫົງ ໄດ້ກ່າວວ່າ ພັກຄອມມູນິດຈີນ ໄດ້ຜ່ານຂະບວນການຕໍ່ສູ້ມາເປັນເວລາ 105 ປີ ແລະ ໄດ້ສະສົມບົດຮຽນອັນອຸດົມສົມບູນໃນການກຳອຳນາດຜ່ານພຶດຕິກຳຕົວຈິງໃນໄລຍະຍາວ, ໂດຍສະເພາະແມ່ນນັບຕັ້ງແຕ່ກອງປະຊຸມໃຫຍ່ຄັ້ງທີ 18 ຂອງພັກເປັນຕົ້ນມາ, ສູນກາງພັກໂດຍມີສະຫາຍ ສີຈິ້ນຜິງ ເປັນແກນກາງ ໄດ້ສຸມໃສ່ຄົ້ນຄວ້າຫົວຂໍ້ໃຫຍ່ແຫ່ງຍຸກສະໄໝທີ່ວ່າ ຈະສ້າງສາພັກມາກຊິດທີ່ກຳອຳນາດໄລຍະຍາວແບບໃດ ແລະ ຈະສ້າງສາພັກມາກຊິດທີ່ກຳອຳນາດໄລຍະຍາວແນວໃດ, ພ້ອມທັງໄດ້ສະເໜີແນວຄິດໃໝ່, ທັດສະນະໃໝ່ ແລະ ຍຸດທະສາດໃໝ່ຫຼາຍປະການ, ຈົນກາຍເປັນແນວຄິດ ສີຈິ້ນຜິງ ກ່ຽວກັບການສ້າງສາພັກສອງພັກ ລາວ-ຈີນ ຕ່າງກໍແບກຫາບພາລະກຳອັນສຳຄັນໃນການນຳພາການສ້າງສັງຄົມນິຍົມ, ການຊຸກຍູ້ການສ້າງຄວາມທັນສະໄໝ ແລະ ຍົກລະດັບຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ. ສະຫາຍເລຂາທິການໃຫຍ່ ສີຈິ້ນຜິງ ແລະ ສະຫາຍເລຂາທິການໃຫຍ່ ທອງລຸນ ສີສຸລິດ ໄດ້ບັນລຸຄວາມເຫັນດີເຫັນພ້ອມເປັນເອກະພາບອັນສຳຄັນຫຼາຍປະການ ກ່ຽວກັບການຮ່ວມມືກັນສ້າງຄູ່ຮ່ວມຊະຕາກຳລາວ-ຈີນທີ່ເຂັ້ມແຂງໜຽວແໜ້ນໃນທຸກສະພາບການຂອງຍຸກໃໝ່, ການຮັດແໜ້ນການແລກປ່ຽນບົດຮຽນການບໍລິຫານພັກ ແລະ ຄຸ້ມຄອງລັດ ແລະ ການຊຸກຍູ້ການສ້າງຄວາມທັນສະໄໝສັງຄົມນິຍົມທີ່ມີຈຸດພິເສດຂອງແຕ່ລະປະເທດ. ໃນຕອນທ້າຍ, ທ່ານປະລິນຍາເອກ ຄຳມອນ ຈັນທະຈິດ ກຳມະການສຳຮອງສູນກາງພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ຮອງປະທານສະພາທິດສະດີສູນກາງພັກ ຍັງໄດ້ມີຄຳເຫັນໃນກອງປະຊຸມສຳມະນາລາວ-ຈີນ ສະເຫຼີມສະຫຼອງວັນສ້າງຕັ້ງພັກຄອມມູນິດຈີນຄົບຮອບ 105 ປີ ແລະ ຜົນການຄົ້ນຄວ້າແນວຄິດ ສີຈິ້ນຜິງ ວ່າດ້ວຍສັງຄົມນິຍົມທີ່ມີສີສັນຂອງຈີນໃນຍຸກໃໝ່ຕື່ມອີກ. ເມືອງສັງທອງປະກາດສ້າງຕັ້ງຕາແສງນາຈະເລີນ. ພິທີປະກາດສ້າງຕັ້ງຕາແສງນາຈະເລີນ ເປັນຕາແສງທີສອງຂອງເມືອງສັງທອງ ນະຄອນຫຼວງວຽງຈັນ ຈັດຂຶ້ນໃນທ້າຍອາທິດທີ່ຜ່ານມານີ້ ຢູ່ທີ່ຫ້ອງການຕາແສງດັ່ງກ່າວ, ໂດຍເປັນກຽດເຂົ້າຮ່ວມຂອງທ່ານ ພົນຈັດຕະວາ ໂສພາວັນ ທຳມະເທວາ ກຳມະການປະຈຳພັກນະຄອນຫຼວງວຽງຈັນ, ຫົວໜ້າການເມືອງກອງບັນຊາການທະຫານນະຄອນຫຼວງວຽງຈັນ, ທ່ານ ຄຳສວຍ ອຸ່ນດາລາ ກຳມະການພັກນະຄອນຫຼວງວຽງຈັນ, ເລຂາພັກເມືອງສັງທອງ, ທ່ານ ສັງວອນ ພິມມະສອນ ປະທານຄະນະກຳມະການປົກຄອງເມືອງສັງທອງ, ມີບັນດາຄະນະນຳຈາກນະຄອນຫຼວງວຽງຈັນ, ເມືອງ, ຄະນະຮັບຜິດຊອບຊຸກຍູ້ຕາແສງຂັ້ນນະຄອນຫຼວງວຽງຈັນ, ຂັ້ນເມືອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ໄອສູນ ສະພັງທອງ ຮອງເລຂາພັກເມືອງ, ປະທານກວດກາພັກລັດເມືອງສັງທອງ ໄດ້ຂຶ້ນຜ່ານບົດລາຍງານການສ້າງຕັ້ງຕາແສງນາຈະເລີນ. ຕາແສງນາຈະເລີນ ເປັນຕາແສງແຫ່ງທີສອງຂອງເມືອງສັງທອງ, ເຊິ່ງຕັ້ງຢູ່ຫ່າງຈາກໃຈກາງເທດສະບານເມືອງ 14 ກິໂລແມັດ, ມີສະພາບພື້ນທີ່ເປັນເຂດຮາບພຽງ ແລະ ພູພຽງ, ເປັນເຂດອຸດົມສົມບູນທາງດ້ານທຳມະຊາດ, ມີແມ່ນ້ຳຕອນໄຫຼຜ່ານ, ເໝາະສົມແກ່ການປູກຝັງ, ລ້ຽງສັດ ແລະ ການບໍລິການ, ການທ່ອງທ່ຽວທຳມະຊາດ ແລະ ປະຫວັດສາດ, ມີທາງເຊື່ອມຕໍ່ລະຫວ່າງເມືອງສັງທອງໄປສູ່ແຂວງວຽງຈັນ. ຕາແສງນາຈະເລີນ ມີເນື້ອທີ່ທັງໝົດ 36,750 ເຮັກຕາ, ປະກອບມີ 11 ບ້ານຄື ບ້ານໃຫຍ່ນາຈະເລີນ, ເຕົາໄຫ, ນາຫອຍປັງ, ໄຫເໜືອ, ນາຕານ, ບ້ານກົ້ວ, ໜອງບົວ, ນາປໍ, ບ້ານກ້ວຍ, ບ້ານສໍ້ ແລະ ບ້ານວັງມ້າ. ມີພົນລະເມືອງທັງໝົດ 10,754 ຄົນ, ເປັນຍິງ 5,711 ຄົນ, ມີ 2,134 ຄອບຄົວ, ມີ 2,133 ຫຼັງຄາເຮືອນ, ມີ 187 ໜ່ວຍ, ປະກອບມີເຜົ່າລາວ 9,283 ຄົນ, ກວມເອົາ 86.32 ສ່ວນຮ້ອຍ, ເຜົ່າໄຕແດງ 64 ຄົນ, ກວມເອົາ 0.59 ສ່ວນຮ້ອຍ, ເຜົ່າໄຕດຳ 102 ຄົນ, ກວມເອົາ 0.95 ສ່ວນຮ້ອຍ, ເຜົ່າລື້ ຫ້າຄົນ, ກວມເອົາ 0.4 ສ່ວນຮ້ອຍ, ເຜົ່າກຶມມຸ 1,300 ຄົນ, ກວມເອົາ 12.8 ສ່ວນຮ້ອຍ, ອັດຕາຄວາມໜາແໜ້ນ 0.03 ຄົນຕໍ່ກິໂລຕາແມັດ. ຜ່ານຂໍ້ຕົກລົງຂອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ມະຕິຕົກລົງຂອງຄະນະປະຈຳພັກນະຄອນຫຼວງວຽງຈັນ ວ່າດ້ວຍການສ້າງຕັ້ງອົງຄະນະພັກຮາກຖານຕາແສງ, ຜ່ານຂໍ້ຕົກລົງຂອງຄະນະກຳມະການປົກຄອງເມືອງ ວ່າດ້ວຍການແຕ່ງຕັ້ງປະທານ, ຮອງປະທານຄະນະກຳມະການປົກຄອງຕາແສງ ແລະ ມະຕິຕົກລົງຂອງຄະນະປະຈຳພັກເມືອງ ວ່າດ້ວຍການແຕ່ງຕັ້ງຄະນະບໍລິຫານງານພັກຮາກຖານຕາແສງເພຍລາດ. ພ້ອມດຽວກັນນີ້, ການນຳນະຄອນຫຼວງວຽງຈັນ ແລະ ການນຳເມືອງ ພ້ອມດ້ວຍແຂກທີ່ຖືກເຊີນທັງໝົດ ຮ່ວມກັນເປີດປ້າຍ ແລະ ລັ່ນຄ້ອງເກົ້າບາດ ເພື່ອເປັນສິລິມົງຄຸນໃນການຂຶ້ນຫ້ອງການຕາແສງໃໝ່, ພ້ອມທັງຢ້ຽມຊົມຫ້ອງການຕາແສງຕື່ມອີກ. ຫຼາຍໜ່ວຍພັກຂອງຄະນະພັກຮາກຖານພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ໄດ້ຮັບນາມມະຍົດໜ່ວຍພັກປອດໃສເຂັ້ມແຂງ. ພິທີມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2025 ຂອງຄະນະພັກຮາກຖານພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ຈັດຂຶ້ນໃນວັນທີ 3 ກໍລະກົດ 2026 ທີ່ພະແນກດັ່ງກ່າວ, ໂດຍເປັນປະທານຂອງທ່ານ ບຸນຍະວັດ ນິລະໄຊ ກຳມະການພັກນະຄອນຫຼວງວຽງຈັນ, ເລຂາຄະນະພັກຮາກຖານ, ຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ບັນດາຄະນະພັກຮາກຖານ, ເລຂາ, ຮອງເລຂາໜ່ວຍພັກທີ່ຂຶ້ນກັບ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ກອງປະຊຸມໄດ້ຮັບຟັງການລາຍງານການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ແລະ ທິດທາງແຜນການປີ 2026 ຂອງຄະນະພັກຮາກຖານພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ຈາກທ່ານ ພຸດທະເສນ ສິນທະວົງ ຄະນະພັກຮາກຖານ, ປະທານກວດກາພັກຮາກຖານ, ຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ໃຫ້ຮູ້ວ່າ ຄະນະພັກຮາກຖານປະກອບມີເກົ້າໜ່ວຍພັກ, ມີສະມາຊິກພັກທັງໝົດ 234 ສະຫາຍ, ຍິງ 71 ສະຫາຍ, ພ້ອມຍົກໃຫ້ເຫັນຜົນງານດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້, ອີງໃສ່ການຕີລາຄາການສ້າງຕັ້ງໜ່ວຍພັກຕາມຫ້າເນື້ອໃນ ແລະ ຜົນງານໄດ້ຮັບແຕ່ລະດ້ານ, ສາມາດຕີລາຄາປະເມີນຜົນໄດ້ໜ່ວຍພັກຂະແໜງຈັດຕັ້ງບໍລິຫານ ແລະ ກວດກາ, ໜ່ວຍພັກຂະແໜງຂົວທາງ, ຂະແໜງຂົນສົ່ງ, ຂະແໜງທາງນ້ຳ, ລັດວິສາຫະກິດລົດເມນະຄອນຫຼວງວຽງຈັນ, ກອງຄຸ້ມຄອງພາຫະນະ, ແລະ ການຂັບຂີ່ນະຄອນຫຼວງວຽງຈັນ, ລັດວິສາຫະກິດຂົນສົ່ງທາງບົກ, ທາງນ້ຳ ແລະ ໜ່ວຍພັກລັດວິສາຫະກິດ ວິສະວະກຳ ແລະ ສິ່ງແວດລ້ອມ ເປັນໜ່ວຍພັກປອດໃສ, ເຂັ້ມແຂງໜັກແໜ້ນ ປະຈຳປີ 2025. ທ່ານ ພອນໄຊ ສຸລິຍະວົງ ຄະນະພັກຮາກຖານ, ເລຂາໜ່ວຍພັກ, ຫົວໜ້າຂະແໜງຈັດຕັ້ງບໍລິຫານ ແລະ ກວດກາ ໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກນະຄອນຫຼວງວຽງຈັນ ວ່າດ້ວຍການຮັບຮອງໜ່ວຍພັກປອດໃສ, ເຂັ້ມແຂງໜັກແໜ້ນ ປະຈຳປີ 2025 ແລະ ແຜນຮັບຮອງປີ 2026, ມອບໃບຢັ້ງຢືນໃຫ້ກັບໜ່ວຍພັກປອດໃສ, ເຂັ້ມແຂງໜັກແໜ້ນ ປະຈຳປີ 2025 ພ້ອມກັບການຈັບມືແຂ່ງຂັນໃນການສ້າງໜ່ວຍພັກປອດໃສ, ເຂັ້ມແຂງໜັກແໜ້ນ ປະຈຳປີ 2026. ທ່ານ ບຸນຍະວັດ ນິລະໄຊ ໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານຂອງແຕ່ລະໜ່ວຍພັກ ທີ່ໄດ້ທຸ່ມເທທັງກຳລັງກາຍ, ກຳລັງໃຈ, ສະຕິປັນຍາ, ຄວາມຮູ້, ຄວາມສາມາດ ເຂົ້າໃນການປະຕິບັດໜ້າທີ່ວິຊາສະເພາະ ກໍຄືການປະກອບສ່ວນສ້າງໜ່ວຍພັກປອດໃສ, ເຂັ້ມແຂງໜັກແໜ້ນໃນປີຜ່ານມາ ແລະ ເພື່ອສືບຕໍ່ຜົນງານສຳລັບທິດທາງໃນຕໍ່ໜ້າ, ຄະນະພັກທຸກຂັ້ນຕ້ອງຄົ້ນຄວ້າ, ເຊື່ອມຊຶມ, ກຳແໜ້ນເນື້ອໃນຄຳສັ່ງກ່ຽວກັບການເພີ່ມທະວີການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງໜັກແໜ້ນໃຫ້ເລິກເຊິ່ງ, ຫັນເປັນແຜນງານ, ໂຄງການ, ຄາດໝາຍສູ້ຊົນຂອງອົງຄະນະພັກຂັ້ນຂອງຕົນ, ພ້ອມທັງນຳພາຊີ້ນຳຈັດຕັ້ງປະຕິບັດໃຫ້ມີຜົນສຳເລັດ, ຖືເປັນຄວາມຮັບຜິດຊອບໂດຍກົງຂອງຄະນະພັກ ແລະ ຮັບຜິດຊອບຜົນໄດ້ຜົນເສຍຕໍ່ຄະນະພັກໃນວຽກງານດັ່ງກ່າວ, ພ້ອມທັງສູ້ຊົນຈັດຕັ້ງປະຕິບັດຢ່າງຕັ້ງໜ້າ ແລະ ມີຄວາມຮັບຜິດຊອບສູງ. 1 ປີ ຕ້ອງດຳເນີນການກວດກາ, ຕີລາຄາປະເມີນຜົນ ແລະ ສະຫຼຸບຖອດຖອນບົດຮຽນໃນແຕ່ລະໄລຍະ ເພື່ອລາຍງານໃຫ້ຄະນະພັກຂັ້ນເທິງ ໂດຍຜ່ານຄະນະພັກຮາກຖານຮັບຊາບ ແລະ ໃຫ້ການຊີ້ນຳທັນເວລາ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. 6 ເດືອນຕົ້ນປີ ຫວຽດນາມມີລາຍຮັບຈາກນັກທ່ອງທ່ຽວ 9 ຕື້ໂດລາ. ຕາມຕົວເລກກົມສະຖິຕິ ກະຊວງການເງິນຂອງຫວຽດນາມ ທີ່ຫາກໍປະກາດແລ້ວໃນເດືອນມິຖຸນາ 2026, ຫວຽດນາມໄດ້ຕ້ອນຮັບນັກທ່ອງທ່ຽວສາກົນປະມານ 1.7 ລ້ານເທື່ອຄົນ, ລວມ 6 ເດືອນຂອງປີ 2026 ຈຳນວນນັກທ່ອງທ່ຽວມາຢ້ຽມຢາມຫວຽດນາມບັນລຸເກືອບ 12.3 ລ້ານເທື່ອຄົນ, ມີລາຍຮັບ 9 ຕື້ໂດລາ. ດ້ວຍໝາກຜົນດັ່ງກ່າວ, ຂະແໜງການທ່ອງທ່ຽວຫວຽດນາມໄດ້ປະຕິບັດສຳເລັດເກືອບ 50 ສ່ວນຮ້ອຍ ເປົ້າໝາຍຕ້ອນຮັບນັກທ່ອງທ່ຽວສາກົນ 25 ລ້ານເທື່ອຄົນໃນປີນີ້. ຂ່າວລະບຸວ່າ ກ່ຽວກັບຂອບຂະໜາດຕະຫຼາດໃນ 6 ເດືອນຕົ້ນປີ 2026, ຈີນ, ສາທາລະນະລັດເກົາຫຼີ ສືບຕໍ່ແມ່ນຕະຫຼາດນັກທ່ອງທ່ຽວທີ່ມາຫຼາຍທີ່ສຸດ, ກວມເອົາ 40 ສ່ວນຮ້ອຍ ຈຳນວນນັກທ່ອງທ່ຽວສາກົນທີ່ມາຫວຽດນາມ. ຖັດຈາກນັ້ນແມ່ນຣັດເຊຍ, ໄຕ້ຫວັນ, ອາເມລິກາ ແລະ ຍີ່ປຸ່ນ. ທາງກະຊວງວັດທະນະທຳ, ກິລາ ແລະ ທ່ອງທ່ຽວຫວຽດນາມ ໃຫ້ຮູ້ວ່າ ໃນໄລຍະຜ່ານມາ, ເຖິງວ່າຈະມີການຊຸກຍູ້ການພັດທະນາການທ່ອງທ່ຽວໃຫ້ກາຍເປັນຂະແໜງເສດຖະກິດປາຍແຫຼມ ແລະ ມຸ່ງໄປເຖິງນັກທ່ອງທ່ຽວທີ່ມີລາຍຈ່າຍສູງ ແລະ ມາພັກເຊົາດົນ. ຈີນສົ່ງອອກຫຸ່ນຍົນໄປຫຼາຍກວ່າ 150 ປະເທດ ແລະ ເຂດແຄວ້ນທົ່ວໂລກ. ການສົ່ງອອກຫຸ່ນຍົນຂອງຈີນໄດ້ເພີ່ມຂຶ້ນຢ່າງຕໍ່ເນື່ອງ ແລະ ໄດ້ປັບປຸງອົງປະກອບປະເພດໃຫ້ສົມບູນຂຶ້ນເລື້ອຍໆ, ເຊິ່ງໄດ້ເພີ່ມການຂັບເຄື່ອນໃໝ່ໃຫ້ການສົ່ງອອກຜະລິດຕະພັນໃນລະດັບສູງ. ຂ່າວລະບຸວ່າ ສະຖິຕິການສົ່ງອອກ ອົງການພາສີຈີນ ໃນ 5 ເດືອນຕົ້ນປີ, ຈີນໄດ້ສົ່ງອອກຫຸ່ນຍົນມະນຸດປະເພດຕ່າງໆ ທັງໝົດ 10 ລ້ານກວ່າເຄື່ອງ ໄປ 150 ກວ່າປະເທດ ແລະ ເຂດແຄວ້ນໃນທົ່ວໂລກ. ໃນນັ້ນສ່ວນໃຫຍ່ແມ່ນການສົ່ງອອກໄປສູ່ສະຫະພາບເອີຣົບ ແລະ ອາຊຽນ. ຕໍ່ໄປເຊີນທ່ານຮັບຟັງຂ່າວພະຍາກອນອາກາດປະຈຳວັນທີ 7 ກໍລະກົດ 2026. ລົມມໍລະສຸມຕາເວັນຕົກສຽງໃຕ້ຍັງມີກຳລັງແຮງສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວ, ຊຶ່ງເຮັດໃຫ້ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ໃນລະດັບຄ່ອຍຢູ່ທົ່ວໄປ ແລະ ຈະມີຝົນຕົກປານກາງຫາໜັກ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນໃນແຕ່ລະພາກຕື່ມອີກ. ດັ່ງນັ້ນຈຶ່ງຂໍແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງທ້ອງຖິ່ນ, ອົງການຈັດຕັ້ງທຸກພາກສ່ວນ ຈົ່ງມີສະຕິລະມັດລະວັງຕໍ່ກັບສະພາບຝົນຕົກປານກາງ ຫາຝົນຕົກໜັກ ຕິດຕໍ່ກັນຫຼາຍວັນ ທີ່ຈະເຮັດໃຫ້ມີນ້ຳຖ້ວມຊຸ, ດິນເຈື່ອນ, ນ້ຳຖ້ວມອັ່ງຂັງໃນຕົວເມືອງ. ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ. ສະພາບອາກາດພາກເໜືອດ້ານຕາເວັນອອກ ແຂວງຜົ້ງສາລີ ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 60 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 20 ຫາ 25 ອົງສາ. ແຂວງຫົວພັນ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 22 ຫາ 27 ອົງສາ. ແຂວງຊຽງຂວາງ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 60 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 21 ຫາ 25 ອົງສາ. ແຂວງອຸດົມໄຊ ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 60 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 24 ຫາ 29 ອົງສາ. ແຂວງບໍ່ແກ້ວ ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 60 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 24 ຫາ 29 ອົງສາ. ແຂວງຫຼວງນ້ຳທາ ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 24 ຫາ 29 ອົງສາ. ແຂວງຫຼວງພະບາງ ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 26 ຫາ 30 ອົງສາ. ແຂວງໄຊຍະບູລີ ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 25 ຫາ 29 ອົງສາ. ສຳລັບນະຄອນຫຼວງວຽງຈັນ ມີຝົນຕົກໃນລະດັບຄ່ອຍເປັນບໍລິເວນກວ້າງ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 24 ຫາ 30 ອົງສາ. ພາກກາງ ແຂວງໄຊສົມບູນ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 60 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 20 ຫາ 27 ອົງສາ. ແຂວງວຽງຈັນ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 60 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 24 ຫາ 29 ອົງສາ. ແຂວງບໍລິຄຳໄຊ ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 60 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 23 ຫາ 30 ອົງສາ. ແຂວງຄຳມ່ວນ ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 60 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 21 ຫາ 27 ອົງສາ. ແຂວງສະຫວັນນະເຂດ ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 60 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 24 ຫາ 30 ອົງສາ. ພາກໃຕ້ ແຂວງຈຳປາສັກ ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 60 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 16 ຫາ 29 ອົງສາ. ແຂວງສາລະວັນ ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 60 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 23 ຫາ 28 ອົງສາ. ແຂວງເຊກອງ ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 60 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 19 ຫາ 30 ອົງສາ. ແຂວງອັດຕະປື ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 60 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 24 ຫາ 30 ອົງສາ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດພຽງເທົ່ານີ້. ແສງຄຳ ຈັນທະວົງ ພ້ອມດ້ວຍ ອຸໄລວັນ ແສງພະຈັນ ອ່ານ. ສະບາຍດີ.